ສະບາຍດີທຸກຄົນ ມາພົບຊ່ອງໜຸ່ມນ້ອຍບ້ານນາເຊັ່ນເກົ່າເຊັ່ນເຄີຍ. ສະບາຍດີຕອນເຊົ້າເນາະທຸກຄົນເນາະ. ກະມາຢູ່ກັບທຳມະຊາດບ້ານເຮົາຄືເກົ່າ ຢູ່ສວນຄືເກົ່າທຸກຄົນ ເປັນສວນແຕງເນາະ. ກະມື້ນີ້ໜຸ່ມນ້ອຍມາອັບເດດໃຫ້ທຸກຄົນໄດ້ເບິ່ງນຳກັນວ່າເປັນແນວໃດເນາະ. ພໍດີຄົບ 1 ອາທິດມື້ນີ້ ທີ່ປູກແຕງກວາ. ມື້ນີ້ມາຕອນເຊົ້າເນາະ ມາຢູ່ສວນຄືເກົ່າທຸກຄົນ ຢູ່ກັບທຳມະຊາດບ້ານເຮົາເນາະ. ວິຖີຊີວິດຄົນບ້ານເຮົາກະແບບນີ້ແຫຼະ ຕື່ນເຊົ້າມາບໍ່ມີຫຍັງຫຼາຍທຸກຄົນເອີຍ ກໍມາເບິ່ງເຄື່ອງປູກຂອງຝັງເຮົາເນາະ ມາຢູ່ກັບທຳມະຊາດບ້ານເຮົາ ສະບາຍໆ ແບບບ້ານເຮົານີ້ແຫຼະ. ດຽວໃຫ້ທຸກຄົນເບິ່ງນຳກັນວ່າໃຫຍ່ສ່ຳໃດແລ້ວເນາະ. ພໍດີຄົບ 1 ອາທິດມື້ນີ້ເນາະທຸກຄົນ. ອັນນີ້ເນາະ ເປັນແຕງກວາເນາະ ພໍດີຄົບ 1 ອາທິດນີ້. ບາງກົກບາງຕົ້ນກໍໃຫຍ່ຂຶ້ນຫຼາຍໄປແລ້ວທຸກຄົນ. ດຽວກໍເລີ່ມທີ່ຈະມັດໄດ້ແລ້ວ ປະມານ 4 ມື້ນີ້ໜ້າຈະມັດໄດ້. ມື້ຄືນນີ້ຝົນຕົກ ຟ້າຫຼັງຝົນທຸກຄົນ ງາມໆເນາະ ອາກາດເຢັນສະບາຍ. ກໍຄືມັນໃຫຍ່ມາແລ້ວນີ້ ຖ້າເຮົາບໍ່ມັດຄືແບບນີ້ເນາະ ມັນເລີ່ມທີ່ຈະລົ້ມແລ້ວ ຄືຈະແນວນັ້ນເນາະ ມັນຮອງຮັບໃບບໍ່ໄດ້ເນາະ ກົກມັນ ຄືເລີ່ມທີ່ຈະລົ້ມແລ້ວ. ຄືເຮົາຕ້ອງໄດ້ມັດ ເຮົາບໍ່ມັດນີ້ ມັນຈະເຮັດໃຫ້ກົກມັນລົ້ມແບບນີ້ ລົ້ມໄປຫຼາຍກົກແລ້ວ ເລີ່ມທີ່ຈະໃຫຍ່ຂຶ້ນແລ້ວທຸກຄົນ. ໂຕທີ່ສົມບູນເນາະ ກົກທີ່ສົມບູນທີ່ຈະເລີ່ມຈະເຕີບໂຕໄວນີ້ ມັນຈະໄວເນາະ ໃຫຍ່ໄວ. ແຕ່ວ່າກົກໃດທີ່ບໍ່ສົມບູນນີ້ມັນຈະນ້ອຍທຸກຄົນ ມັນຈະບໍ່ຄ່ອຍໃຫຍ່. ມັນກະມີກົກທີ່ໃຫຍ່ ແລະ ກົກທີ່ນ້ອຍນະ ກະທຳມະດາເນາະທຸກຄົນ ທຳມະດາ ກົດເກນຂອງບໍ່ວ່າຈະຄົນ ຫຼື ສັດ ຫຼື ພືດຕ່າງໆ ມັນກະມີໂຕທີ່ຈະເລີນເຕີບໂຕໄວ ແລ້ວກະໂຕທີ່ຈະເລີນເຕີບໂຕຊ້າເນາະ. ມັນກະເປັນວັດຖະຈັກຂອງໂລກເຮົານີ້ແຫຼະ ບໍ່ມີຫຍັງ ຈະມີໂຕໃຫຍ່ແດ່ບໍ່ໃຫຍ່ແດ່ ເລື່ອງທຳມະດາ. ຄືດຽວນີ້ເນາະ ລົມໄປຫຼາຍເນາະ ຝົນຕົກທຸກຄົນ ຝົນຕົກແຮງມື້ຄືນເນາະ ກໍເລີຍເຮັດໃຫ້ກົກໝາກແຕງເຮົານີ້ ລົ້ມໄປຫຼາຍກົກ. ໂຕທີ່ມັນໃຫຍ່ເນາະ ສ່ວນຫຼາຍລົ້ມ. ຟາກນີ້ຖືວ່າງາມທຸກຄົນ ຟາກນີ້ຖືວ່າໃຫຍ່ໄວ. ມັນເປັນສອງລັອກເນາະ ລັອກນີ້ກັບລັອກໂຕນັ້ນ ຖືວ່າງາມ ແລ້ວກະໃຫຍ່ໄວ. ອັນນີ້ຖືວ່າຄົບ 1 ອາທິດ. ອັນນີ້ການໃສ່ຫຼັກ ເອົາໜຸ່ມນ້ອຍມາໃສ່ຫຼັກນີ້ ກໍໄດ້ຫຼາຍແລ້ວທຸກຄົນ. ກໍຍັງເຫຼືອປະມານ ຫຼັກບໍ່ພໍເນາະ ຍັງເຫຼືອປະມານສອງແຖວ ສອງແຖວປາຍເນາະ ສອງແຖວເຄິ່ງນີ້ກໍປະມານສອງແຖວ ສາມແຖວເນາະ ຍັງອີກສາມແຖວເຄິ່ງ ຍັງອີກປະມານ 50 ຫຼັກ 50 ຫຼັກນີ້ແຫຼະ. ອີກ 50 ຫຼັກ. ອັນນີ້ລັອກນີ້ກໍງາມທຸກຄົນ ນີ້ລັອກນີ້ກໍງາມເນາະ. ແລ້ວກໍໝາກແຕງນີ້ຖືວ່າງາມ ລັອກນີ້ກໍງາມ. ກໍຖືວ່າໜຸ່ມນ້ອຍມາອັບເດດເນາະທຸກຄົນ ໃຫ້ໄດ້ຊົມເບິ່ງນຳກັນເນາະວ່າ ແຕ່ລະມື້ ແລ້ວກະຄົບ 1 ອາທິດເນາະ ວ່າມັນຈະເປັນແນວໃດແນວໃດ. ອາທິດຕໍ່ໄປນີ້ຖືວ່າເຮົາມັດໄດ້ແລ້ວ ມັນຈະໃຫຍ່ແລ້ວ ມັນຈະໄຕ່ຂຶ້ນແລ້ວ ອາທິດຕໍ່ໄປນີ້. ເພາະວ່າດຽວນີ້ 1 ອາທິດກໍເລີ່ມທີ່ຈະໃຫຍ່ ເພາະວ່າມັນກໍເລີ່ມທີ່ຈະລົ້ມມາແລ້ວ. ຕໍ່ໄປນີ້ກໍຖືວ່າໄດ້ດຶງເຊືອກແລ້ວທຸກຄົນ ໄດ້ມັດເຊືອກດຶງຈອງເນາະ ຈອງໄປແຕ່ລະອັນແຕ່ລະອັນ ແລ້ວກໍມັດເຄິ່ງກາງແລ້ວ ເພາະວ່າເຮົາຕ້ອງໄດ້ກຽມໄວ້ ເພາະວ່າດຽວນີ້ມັນເລີ່ມທີ່ຈະໃຫຍ່ແລ້ວ ມັນເລີ່ມທີ່ຈະລົ້ມເນາະ. ກົກໃດໃຫຍ່ເຮົາຕ້ອງໄດ້ມັດຕົວນັ້ນກ່ອນແຫຼະ ຕ້ອງເຮັດແບບນັ້ນ ເພາະວ່າມັນລົ້ມ ຢ້ານມັນຫັກເນາະ. ເພາະວ່າກົກນີ້ເລີ່ມໃຫຍ່ຂຶ້ນແລ້ວ ກົກໝາກແຕງເລີ່ມໃຫຍ່ຂຶ້ນແລ້ວ. ນີ້ ຄືແບບນີ້ນີ້ ເຮົາຢ້ານວ່າປະໄວ້ດົນເນາະ ມັນຈະມີບັນຫາທຸກຄົນ. ຖ້າເຮົາບໍ່ມັດເນາະ ເຮົາຕ້ອງໄດ້ມັດດຶງຂຶ້ນ. ເພາະວ່າມັນລົ້ມເນາະ. ເຢັນສະບາຍເນາະ ຫຼັງຈາກຝົນຕົກ ຟ້າຫຼັງຝົນທຸກຄົນເອີຍ. ງາມ ງາມ ບັນຍາກາດດີ ວິຖີຊີວິດຄົນບ້ານເຮົາ ຢູ່ກັບທຳມະຊາດແບບບ້ານເຮົາ ແບບລຽບງ່າຍເນາະ ຊີວິດແບບພໍພຽງ ຢູ່ແລ້ວມີຄວາມສຸກ ຢູ່ໃສກໍໄດ້ ຢູ່ໃສກໍດີ ຖ້າເຮົາມີຄວາມສຸກເນາະ ບໍ່ວ່າຈະເປັນວຽກໃດກໍດີເນາະ ການງານໃດກໍດີ ເຮົາຢູ່ແລ້ວມີຄວາມສຸກ ສຸກກາຍສຸກໃຈຫັ້ນແຫຼະ ເຮົາເຮັດວຽກມັນກໍໄດ້ດີ ແລ້ວກໍໄປໄດ້ໄວ. ເລີ່ມໃຫຍ່ຂຶ້ນເມື່ອຫຼາຍເນາະ ມາອັບເດດ. ກົກໃຫຍ່ແລ້ວ ໃບໃຫຍ່ແລ້ວເນາະ ແລ້ວກະມັນຈະລົ້ມເນາະ ມັນບໍ່ແຜ່ ເພາະວ່າມື້ຄືນນີ້ຝົນຕົກແຮງ. ກະແບບນີ້ແຫຼະ ວິຖີຊີວິດຄົນບ້ານເຮົາ ວິຖີຊີວິດໜຸ່ມນ້ອຍນະ ຕື່ນເຊົ້າມາກະບໍ່ມີຫຍັງຫຼາຍເນາະ ກະມາປະຈຳ ເປັນກິດປະຈຳວັນ ທຸກໆມື້ເນາະ ຂອງໜຸ່ມນ້ອຍ ຕື່ນເຊົ້າມາຕ້ອງໄດ້ມາເບິ່ງສວນ ລຽບສວນ ບາງມື້ກໍມາຢູ່ໝົດມື້ຢູ່ນີ້ແຫຼະ ກັບກໍຄ່ຳໆໝົດແລ້ວທຸກຄົນ. ອັນນີ້ກໍຖືວ່າເປັນວິຖີຊີວິດຂອງຄົນບ້ານເຮົາແບບນີ້ແຫຼະ ງ່າຍໆເນາະ. ເປັນໄດ້ໜຸ່ມນ້ອຍກໍຝາກທຸກຄົນເດີ ໄປກົດໄລ ກົດແຊ ກົດ Subscribe ຫຼືວ່າກົດຕິດຕາມ ເພື່ອທຸກຄົນຈະບໍ່ພາດຄລິບໃໝ່ໆ. ພົບກັນຄລິບໜ້າ.